ມັນແປກຢູ່. ເພິ່ນກໍເລີຍລົງມາ ເຫາະລົງມາ ກໍໄດ້ມາຖາມວ່າ ພວກທ່ານເຮັດອີ່ຫຍັງກັນນີ້? ຊາວບ້ານຊາວເມືອງວ່າ ພວກຂ້ານ້ອຍເຮັດຖະໜົນຫົນທາງເພື່ອຕ້ອນຮັບພະສຳມາສຳພຸດທະເຈົ້າ ນາມວ່າທີພັງກອນ ເທົ່ານັ້ນເອງເດ້. ໄດ້ຍິນເທົ່ານັ້ນ ໂອ້ໂຫ ພະພຸດທະເຈົ້າອຸບັດຂຶ້ນມາແລ້ວໃນນີ້ນະ ອຸບັດຂຶ້ນມາແລ້ວ. ໂອ້ ພຸດທະເຈົ້າເພິ່ນສະເດັດມາຫວາ? ໂດຍ ຂ້ານ້ອຍ ເພິ່ນສະເດັດມາເມືອງນີ້ ພວກຂ້ານ້ອຍນີ້ ຮັ່ງຫາກະກຽມນີ້ນະ ທີ່ຕ້ອນຮັບເພິ່ນນີ້ນະ. ມີບ່ອນໃຫ້ຂ້ອຍເຮັດບໍ່? ຊາວບ້ານກໍຄິດວ່າເພິ່ນນີ້ມີອິດທິລິດ ກໍໄດ້ຈັດໝ່ອງທີ່ມັນຍາກ ມັນເປັນໜອງເປັນຫຼຸມເລິກໆຫັ້ນແຫຼະ ບ່ອນມັນຍາກໆ ຈັດໃຫ້ເລີຍ. ຄິດວ່າເພິ່ນຊິໃຊ້ອິດທິລິດເພິ່ນ ບໍ່ແມ່ນ. ມັນເໝືອນເຮົາຊິໄປທ່ຽວບ້ານອື່ນເມືອງອື່ນ ເວລາມັນເຫຼືອ ເຮົາຟ້າວທ່ຽວ ເຮົາຟ້າວເຮັດວຽກ ເວລາມັນຈະໝົດ ເວລາມັນໜ້ອຍ ຟ້າວເຮັດວຽກແບບນັ້ນ. ອັນນີ້ເຮົາກໍເໝືອນກັນ ຟ້າວເຮັດບຸນ ຊິເຮັດຫຍັງກໍເຮັດ ມັນຈະບໍ່ຕ້ອງມາເສຍອົກເສຍໃຈໃນພາຍຫຼັງ. ມື້ນີ້ກໍເປັນອີກມື້ເຊັ່ນເຄີຍ ກໍຈະໄດ້ນຳເລື່ອງພະນາງພິກຂຸນີເນາະ ນາງພິກຂຸນີມາລົມສູ່ຟັງ ກໍເພື່ອຈະໄດ້ເປັນຂໍ້ຄິດສະກິດເຕືອນໃຈ ວ່າຜູ້ຍິງເຂົາກໍບໍ່ແມ່ນທຳມະດາ. ເບື່ອຫຼືຍັງແມ່ຕູ້ນີ? ແມ່ຕູ້ຄຳພັນເບື່ອແລ້ວບໍ່? ຍັງບໍ່ທັນເບື່ອເນາະ. ເອົາ ລອງອົດສາຫະຟັງໄປເນາະ. ຈະຟັງນາງເອກເດີມື້ນີ້ເດີ ນາງເອກ. ຖ້າເວົ້າເລື່ອງນີ້ ພວກເດັກກໍຊິຮູ້ແລ້ວເນາະ ວ່ານາງເອກຄືຜູ້ໃດ. ການສະແດງໜັງຊີວິດ ລະຄອນຊີວິດຍາວນານ ເຮົາຈະໄດ້ເຫັນວ່າ ໂອ້ ມັນຄືຊິບໍ່ມີຜູ້ໃດເກີນຜູ້ນີ້ແລ້ວລະ ກໍຄືພະນາງພິມພາ. ຖ້າເວົ້າເລື່ອງຜູ້ນີ້ຂຶ້ນນີ້ ໂອ້ ອະມະຕະ ເປັນຮັກອະມະຕະ. ເຂົາເຈົ້າມັກກັນຮັກກັນ ເຂົາເຈົ້າແຄ່ຮັກກັນຊາດໜຶ່ງສອງຊາດເທົ່ານັ້ນ. ແຕ່ວ່າພະນາງພິມພານີ້ ມີຄວາມຮັກໃນພະໂພທິສັດ ຫຼື ພະພຸດທະເຈົ້າມາຍາວນານຕະຫຼອດສີ່ອະສົງໄຂແສນກັບ. ມັນບໍ່ມີຜູ້ໃດເລີຍເຮັດຈັ່ງຊີ້ໄດ້. ຈົງຮັກພັກດີຊື່ສັດ ບໍ່ເຄີຍນອກອົກນອກໃຈມາສີ່ອະສົງໄຂກັບແສນກັບນີ້ ບໍ່ມີເດ້. ຄົນໃນໂລກນີ້ບໍ່ມີຈັ່ງຊີ້ເດ້ ຊິບອກໃຫ້ເດ້. ຈະທ້າວຄວາມໄປຈັກເລັກຈັກນ້ອຍໜຶ່ງເນາະ ກ່ອນທີ່ຈະມາເຂົ້າເລື່ອງນີ້ ວ່າພະນາງນີ້ເລີ່ມຮັກ ເລີ່ມສັດທາ ເຫຼື້ອມໃສພະໂພທິສັດນີ້ນານປານໃດແລ້ວ. ສະໄໝພຸດທະເຈົ້າທີປັງກອນ ຕອນນັ້ນພະໂພທິສັດເຮົານີ້ເປັນພະລືສີ ຫຼືວ່າເປັນພະລືສີ ຫຼືເປັນດາບົດ ນາມວ່າສຸເມດ ຫຼື ສຸເມທະດາບົດ. ນາງພິມພານີ້ຊື່ວ່ານາງສຸມິຕາ ເປັນລູກເສດຖີຢູ່ໃນເມືອງນັ້ນ. ພະພຸດທະເຈົ້ານາມທີປັງກອນໄດ້ອຸບັດຂຶ້ນໃນໂລກ ກໍໄດ້ເຜີຍແຜ່ທຳ ເຜີຍແຜ່ສາສະໜາ. ທີນີ້ພະໂພທິສັດເຮົາກໍໄດ້ໄປເປັນລູກເສດຖີ ໄດ້ເບື່ອໜ່າຍ ເປັນລູກເສດຖີມີຊັບ 80 ກວດ ກໍເບື່ອໜ່າຍ ເບື່ອໜ່າຍຊັບສິນເງິນຄຳເຫຼົ່ານັ້ນ ມັນບໍ່ຈີລັງຢັ້ງຢືນ ມັນເປັນຕາເບື່ອ. ມັນຄືຄົນທີ່ມັນຄົນມີປັນຍາ ມັນຈະເປັນຈັ່ງຊີ້ ບໍ່ເຫັນຄ່າອີ່ຫຍັງເລີຍນະ ເຫັນເງິນເຫັນຄຳບໍ່ມີຄວາມໝາຍ ບໍ່ມີຄ່າ ບໍ່ມີຄ່າເທົ່າສິນເທົ່າທຳເນາະ ກໍເບື່ອໜ່າຍ ກໍເຂົ້າໄປປ່າປະຕິບັດໄດ້ຊານອະພິນຍາ ສາມາດເຫາະເຫີນເດີນອາກາດໄດ້. ທີນີ້ກໍພຸດທະເຈົ້າອຸບັດຂຶ້ນມາແລ້ວ ກໍຊາວເມືອງ ຊາວເມືອງກໍເມືອງລຳ ເອ ເມືອງຫຍັງເນາະ ຈຳເມືອງບໍ່ໄດ້ເດ້. ຊາວເມືອງກໍໄດ້ນິມົນພະພຸດທະເຈົ້າສະເດັດມາໃນເມືອງນີ້. ພໍພະພຸດທະເຈົ້າສະເດັດມາ ກໍຊາວບ້ານຊາວເມືອງກໍຕ້ອງກະກຽມຕຽມຕົວ ເຮັດຖະໜົນຫົນທາງ ຕັດຖະໜົນຫົນທາງໃຫ້ມັນຮາບ ມັນພຽງ ມັນງາມຫັ້ນແຫຼະ. ພະພຸດທະເຈົ້າສະເດັດມາ ຊາວບ້ານຊາວເມືອງໝົດທຸກຄົນພ້ອມພຽງຮຽງໜ້າກັນ ເຮັດຖະໜົນຫົນທາງ ໃຫ້ພຸດທະເຈົ້າສະເດັດມາໄດ້ສະດວກ. ທີນີ້ສຸເມທະດາບົດນີ້ ບໍ່ຮູ້ວ່າພຸດທະເຈົ້າອຸບັດຂຶ້ນມາໃນໂລກ ເພາະເຂົ້າຊານຢູ່ ມົວເຂົ້າຊານກໍເລີຍບໍ່ຮູ້. ແຜ່ນດິນຈະໄຫວບໍ ຟ້າຈະຜ່າ ບໍ່ຮູ້ເດ້. ພວກເຂົາຊານນີ້ບໍ່ແມ່ນທຳມະດາ ສະມາທິສູງຂະໜາດເດ້ ບໍ່ໄດ້ວອກໆແວກໆເດ້. ຟ້າຜ່າເປ້ງລົງໄປນີ້ກໍບໍ່ໄດ້ຍິນ ຊິບອກໃຫ້. ສະນັ້ນນີ້ເຫາະມາເນາະ ພະລືສີອົງນີ້ນີ້ເຫາະມາ ມາເຫັນຊາວບ້ານຊາວເມືອງເປັນແຖວ ເອະ ເຂົາຈະເຮັດອີ່ຫຍັງກັນເນາະນີ້ນະ ຊາວບ້ານຊາວເມືອງເຂົາເຮັດອີ່ຫຍັງກັນ ຄືຫຼາຍຄົນແທ້. ຄືເຮັດເປັນແຖວໆ ເຮັດວຽກກໍສ່ວນຫຼາຍກໍຈະເປັນກຸ່ມໆ ອັນນີ້ເປັນແຖວຍາວໄປນີ້ນະ ມັນແປກຢູ່. ເພິ່ນກໍເລີຍລົງມາ ເຫາະລົງມາ ກໍໄດ້ມາຖາມວ່າ ພວກທ່ານເຮັດອີ່ຫຍັງກັນນີ້? ຊາວບ້ານຊາວເມືອງວ່າ ພວກຂ້ານ້ອຍເຮັດຖະໜົນຫົນທາງເພື່ອຕ້ອນຮັບພະສຳມາສຳພຸດທະເຈົ້າ ນາມວ່າທີປັງກອນ ເທົ່ານັ້ນເອງເດ້. ໄດ້ຍິນເທົ່ານັ້ນ ໂອ້ໂຫ ພະພຸດທະເຈົ້າອຸບັດຂຶ້ນມາແລ້ວໃນນີ້ນະ ອຸບັດຂຶ້ນມາແລ້ວ. ໂອ້ ພຸດທະເຈົ້າເພິ່ນສະເດັດມາຫວາ? ໂດຍ ຂ້ານ້ອຍ ເພິ່ນສະເດັດມາເມືອງນີ້ ພວກຂ້ານ້ອຍນີ້ ຫັງຫາກະກຽມນີ້ນະ ທີ່ຕ້ອນຮັບເພິ່ນນີ້ນະ. ມີບ່ອນໃຫ້ຂ້ອຍເຮັດບໍ່? ຊາວບ້ານກໍຄິດວ່າເພິ່ນນີ້ມີອິດທິລິດ ກໍໄດ້ຈັດໝ່ອງທີ່ມັນຍາກ ມັນເປັນໜອງເປັນຫຼຸມເລິກໆຫັ້ນແຫຼະ ບ່ອນມັນຍາກໆ ຈັດໃຫ້ເລີຍ. ຄິດວ່າເພິ່ນຊິໃຊ້ອິດທິລິດເພິ່ນ ບໍ່ແມ່ນ ເພິ່ນກໍບໍ່ໄດ້ໃຊ້ລິດເພິ່ນ ວ່າຢືມໝາກຈົກແດ່ ຢືມໝາກສຽມແດ່ ເອົາໄປມາເລີຍຂຸດດິນ ໄປຂຸດບ່ອນດິນ ບ່ອນທີ່ມັນສູງ ມາຖົມບ່ອນຕ່ຳ ຖົມແລ້ວຖົມອີກ ກໍຍັງເລະຕຸ່ມເປະຢູ່ ກໍເລີຍຖົມໄປຖົມມາ ເອົາຢູ່ຊັ້ນແຫຼະເນາະ ເອົາຢູ່ຊັ້ນ. ປາກົດວ່າບໍ່ແລ້ວເດ້ ຍັງບໍ່ທັນແລ້ວ ພະພຸດທະເຈົ້າສະເດັດມາແລ້ວວ່າຊັ້ນ ເບິ່ງດູ. ໂອ້ໂຫ ຊາວບ້ານຊາວເມືອງນີ້ແຕກສະອາດເລີຍເນາະ ແຍກທາງແລ້ວກໍ ເຮັດຈັ່ງໃດ ແລ່ນໄປເອົາເຂົ້າຕອກດອກໄມ້. ມັນກໍສະໄໝກ່ອນມັນບໍ່ມີລົດແທັກເຕີ ມັນບໍ່ມີລົດດຸດເນາະ ເຮັດດ້ວຍເຫື່ອດ້ວຍແຮງ ຢ່າງວ່າແຫຼະ ຄຳນວນຜິດ. ເຖິງຈະເຮັດ ສົມມຸດວ່າພະພຸດທະເຈົ້າສະເດັດມາອີກເດືອນສອງເດືອນທາງໜ້າ ກໍຍັງບໍ່ແລ້ວຄືເກົ່າ ແມ່ນບໍ່ລະ? ເພາະມັນໃຊ້ເຫື່ອໃຊ້ແຮງເດ້ ໃຊ້ເຫື່ອໃຊ້ແຮງເຮັດ. ເຮັດຈັ່ງໃດລະ? ພະພຸດທະເຈົ້າສະເດັດມາ ໂທ້ ບໍ່ແລ້ວ ບໍ່ແລ້ວກໍບໍ່ເປັນຫຍັງ ຍັງເຫຼືອປະມານວາໜຶ່ງນີ້ແຫຼະ. ເພິ່ນກໍເລີຍໄດ້ເອົາຜ້ານີ້ ຜ້າໜັງເສືອທີ່ເພິ່ນນຸ່ງຢູ່ນີ້ປູ ປູແລ້ວກໍເອົາໂຕເພິ່ນນີ້ແຫຼະ ນອນທັບລົງໄປເປັນທາງເນາະ ແລ້ວກໍຕັ້ງຈິດຕັ້ງໃຈວ່າ ໃຫ້ພະພຸດທະເຈົ້າພ້ອມດ້ວຍສາວົກ 400,000 ອົງໄດ້ຢຽບ ບໍ່ໃຫ້ເປື້ອນຂີ້ຕົມ ຄິດຈັ່ງຊີ້ ແລ້ວກໍສະຫຼະຊີວິດ ສະຫຼະຊີວິດໄປເລີຍ ຖວາຍພຸດທະເຈົ້າເລີຍ ຕາຍກໍຢ່າ ນີ້ເດ້ນີ້. ພໍພະພຸດທະເຈົ້າສະເດັດມາຮອດປັບ ເພິ່ນນີ້ກໍໝູບ ໝູບຢູ່ ກໍເລີຍຫັນຫົວມາເດ້ ຫັນຫົວມາທາງພຸດທະເຈົ້ານີ້ເດ້. ພຸດທະເຈົ້າຢືນຢູ່ເລີຍເດ້ ບໍ່ຂ້າມ ຍັງບໍ່ທັນຢຽບ ຢືນກວດກາເບິ່ງກ່ອນ. ຄົນໃນໂລກນີ້ເຮັດຈັ່ງຊີ້ນີ້ບໍ່ມີເດ້ ມັນບໍ່ມີ ຄົນເຮັດຈັ່ງຊີ້ໄດ້ບໍ່ມີເດ້. ດາບົດຜູ້ນີ້ມັນເປັນຈັ່ງໃດ ຄືຈະຍິ່ງໃຫຍ່ແທ້ ກໍເລີຍກວດກາ ໂອ້ ດາບົດຜູ້ນີ້ນີ້ນະ ສັ່ງສົມບາລະມີມາບໍ່ແມ່ນທຳມະດາ ໄດ້ 16 ອະສົງໄຂແລ້ວ ເບິ່ງດູ 16 ອະສົງໄຂແລ້ວເດ້ ບໍ່ອອກປາກເນາະ ສ້າງບາລະມີບໍ່ໄດ້ອອກປາກ ຄິດຢູ່ໃນໃຈວ່າຈະເປັນພະພຸດທະເຈົ້າ ແລະ ສ້າງໂພທິສົມພານມາເລື້ອຍໆ ໄດ້ເຈັດອະສົງໄຂ ໄດ້ເຈັດອະສົງໄຂແລ້ວ ເກົ້າບໍ່ ຫຼືວ່າເຈັດເນາະ ເອົາ ວ່າໄປກ່ອນ ເຈັດອະສົງໄຂ. ແລ້ວບາດນີ້ນີ້ ອອກປາກວ່າຈະເປັນພະພຸດທະເຈົ້າ ອອກປາກວ່າຊິເປັນພຸດທະເຈົ້ານີ້ກະ ໂອ້ ຕ້ອງແມ່ນເກົ້າແໝ ຕ້ອງນຶກຢູ່ໃນໃຈ ຕ້ອງແມ່ນເກົ້າແໝ ອອກປາກວ່າຈະເປັນຕ້ອງເຈັດ ຈັ່ງຊີ້ນະ ຕ້ອງລົດລະດັບເນາະ ລົງມາ. ຕອນນີ້ນີ້ໄດ້ 16 ອະສົງໄຂລະ ເຈັດກັບເກົ້ານີ້ນະ ບວກກັນນີ້ນະ ໄດ້ 16 ອະສົງໄຂລະ ບາລະມີຂອງເພິ່ນນີ້ເຕັມ ສົມຄວນຈະໄດ້ຮັບພະຍາກອນແລ້ວ ກໍເລີຍພະຍາກອນອອກມາເນາະ ວ່າມະຫາລືສີ ເພິ່ນເອີ້ນວ່າມະຫາລືສີ ລາສີຜູ້ມີຄຸນຍິ່ງໃຫຍ່ຜູ້ນີ້ ຈະໄດ້ເປັນພະພຸດທະເຈົ້າ ນາມວ່າໂຄຕະມະ ຕັ້ງແຕ່ມື້ນີ້ເປັນຕົ້ນໄປຈົນຮອດສີ່ອະສົງໄຂແສນກັບທາງໜ້າ. ພໍ່ເພິ່ນຊື່ວ່າສຸດໂທທະນະ, ແມ່ເພິ່ນຊື່ວ່າມະຫາມາຍາ. ອັກຄະສາວົກຂວາຄືພະສາລີບຸດ, ອັກຄະສາວົກຊ້າຍຄືພະໂມກຄະລານະ. ເພິ່ນກໍພະຍາກອນໄປເນາະ, ພະຍາກອນໄປ. ບັດນີ້ນີ້ ນາງສຸມິດຕານີ້ ໄດ້ເອົາດອກບົວມາແປດກຳມື ເອົາມາໃຫ້ດາບົດນີ້ຫ້າກຳ ແລ້ວເພິ່ນເອົາອີກສາມກຳ. ເຫັນວ່າເວລາເຂົາແຕ້ມຮູບພະເຈົ້າ ມີອັນສຸເມທາດາບົດຖືດອກໄມ້ບູຊາ. ພະພຸດທະເຈົ້າກໍຮັບດອກໄມ້ເນາະ, ນາງສຸມິດຕາມາບູຊາກໍຮັບໄວ້ ຮັບບູຊານະ. ແລ້ວກະຫຼັງຈາກເນາະ ຫຼັງຈາກພະຍາກອນຮຽບຮ້ອຍແລ້ວເນາະ, ພະຍາກອນວ່າຈະໄດ້ເປັນພຸດທະເຈົ້າແລ້ວ, ນາງສຸມິດຕານີ້ກໍເລີຍປາດຖະໜາເດ້ ປາດຖະໜາເປັນຜູ້ຮ່ວມສ້າງບາລະມີນີ້ເດ້. ກໍເລີ່ມແຕ່ໂນ້ນ ຕັ້ງແຕ່ພຸ້ນເດ້. ເປັນຈັ່ງໃດຈັ່ງປາດຖະໜາສ້າງຮ່ວມບາລະມີ? ນາງນີ້ເວົ້າອອກມາເອງເດ້. ທາງອີກນີ້ບອກວ່າ ຂ້ານ້ອຍນະຂໍເປັນຄູ່ຮ່ວມສ້າງບາລະມີກັບພະລືສີອົງນີ້. ພະໂພທິສັດນີ້ຄັດຄ້ານທັນທີເລີຍວ່າ ການທີ່ພະນາງນີ້ປາດຖະໜາຊັ້ນດີແລ້ວ, ແຕ່ວ່າຂ້າພະເຈົ້າບໍ່ຊອບໃຈນະ, ບໍ່ມັກ, ໃຫ້ຖອນຊະ, ໃຫ້ຖອນຄຳປາດຖະໜາຊະ, ວ່າຈັ່ງຊີ້ເດ້, ວ່າຈັ່ງຊີ້. ພະນາງນັ້ນກໍເລີຍບອກວ່າ ມັນບໍ່ມີຜູ້ໃດບັງຄັບຂ້ອຍເດ້, ທີ່ຂ້ອຍປາດຖະໜາ, ຂ້ອຍປາດຖະໜາເອງ, ບໍ່ມີຜູ້ໃດບັງຄັບ, ຂ້ອຍເປັນຄວາມສະໝັກໃຈຂອງຂ້ອຍເອງ. ກໍເລີຍໄດ້ເວົ້າກັບພະພຸດທະເຈົ້າວ່າ ຂ້ານ້ອຍນີ້ເຫຼື້ອມໃສພະລືສີອົງນີ້, ເຫັນພະລືສີອົງນີ້ເຫາະມາແຕ່ອາກາດ ກໍເຫຼື້ອມໃສລະ, ຂໍ້ທີໜຶ່ງ. ທີສອງ ທີ່ເຫຼື້ອມໃສກໍຄືໄດ້ສ້າງຖະໜົນຫົນທາງດ້ວຍຕົວເອງ, ບໍ່ໄດ້ໃຊ້ອິດທິລິດຕົວເອງ, ໄດ້ຂຸດດິນຂຸດຫຍ້າ, ໄດ້ເຮັດດ້ວຍເຫື່ອແຮງ, ໄດ້ບໍ່ມີເບື່ອ, ບໍ່ມີເໜັດ, ບໍ່ມີເໜື່ອຍ, ບໍ່ມີພັກ, ບໍ່ມີເຊົາເລີຍ, ໄດ້ເຮັດ. ນາງເບິ່ງຢູ່ເດ້ ຈັບຕາເບິ່ງອັນລືສີອົງນີ້ຢູ່ວ່າຕໍ່ໄປ ເບິ່ງຢູ່ ແລ້ວກໍຍັງປະທັບໃຈອີກ. ທາງບໍ່ແລ້ວກໍໄດ້ມານອນເປັນຂົວຂ້າມອີກ, ອັນນີ້ກໍປະທັບໃຈອີກ. ນີ້ປະທັບຈິດປະທັບໃຈວ່າຊັ້ນ ຄືເອົາຊະນະໃຈນາງໄດ້. ນາງກໍເລີຍຂໍສ້າງບາລະມີຮ່ວມນີ້ນະ. ພະພຸດທະເຈົ້າກໍພະຍາກອນຊະດ້ວຍຕິລະບາດນີ້. ພະພຸດທະເຈົ້າພະຍາກອນ ຊົງຍານໄປເບິ່ງວ່າ ພະນາງນີ້ນະ ສຸມິດຕານີ້ ຄວາມປາດຖະໜາເຈົ້າຊິສຳເລັດ ສຳເລັດຕັ້ງແຕ່ມື້ນີ້ໄປອີກສີ່ອະສົງໄຂກັບແສນກັບ ແສນກັບ ຈະໄດ້ເປັນຜູ້ຮ່ວມສ້າງບາລະມີຕະຫຼອດ ຈົນເຖິງຊາດສຸດທ້າຍ ຊື່ວ່າພະນາງພິມພາ. ເດ້ ພະຍາກອນຊີ້ລະປ່ຽນບໍ່ໄດ້ເດ້ເນາະ ປ່ຽນບໍ່ໄດ້. ລາວບໍ່ຖອນເດ້ ລາວບໍ່ຖອນຄຳອະທິຖານເດັດຂາດ. ຈະໄປຖອນໄດ້ຈັ່ງໃດ? ພຸດທະເຈົ້າພະຍາກອນຮຽບຮ້ອຍແລ້ວ ພະຍາກອນແລ້ວ. ແລ້ວພຸດທະເຈົ້າກໍມາໂອວາດ ບໍ່ພໍໃຈເນາະ ພະລືສີຍັງບໍ່ພໍໃຈ ຂໍໃຫ້ຖອນຊະນາງເອີຍ ເຈົ້າເອົາຕົວລອດຊະດີແລ້ວ ເພາະວ່າໃນສັງສາລະວັດນີ້ມັນທຸກ ມັນຕ້ອງວຽນວ່າຍຕາຍເກີດ ມັນຂະໜາດນັ້ນນະ. ນາງຜູ້ນີ້ນີ້ນະ ຖ້າລາວປາດຖະໜາເປັນພະອະລະຫັນກໍໄດ້ໃນມື້ນີ້ເດ້. ສຸເມທາດາບົດນີ້ກໍຄືກັນ ຖ້າປາດຖະໜາເປັນພະອະລິຍະນີ້ ພະອະລະຫັນນີ້ ກໍໄດ້ມື້ນີ້ທັນທີດຽວນີ້ເລີຍ ແຕ່ບໍ່ເອົາ ບໍ່ເອົາ ບໍ່ເອົາເດ້. ເພິ່ນວ່າຈັ່ງໃດລະ? ມັນກໍໜ້າຄິດເດ້ ຄວາມຄິດຂອງຄົນນີ້ ມັນຈະເກີດຈາກຄວາມຄິດ. ຄົນຈະເຮັດດີກໍດີ ເຮັດຊົ່ວ ເຮັດຫຍັງກໍຢ່າ ເກີດຈາກຄວາມຄິດ. ເພິ່ນຄິດຈັ່ງຊີ້ ວ່າຄົນທີ່ມີກຳລັງຢ່າງເພິ່ນນີ້ ສາມາດລອຍຂ້າມແມ່ນ້ຳໄດ້ໂດຍສະຫວັດດີພາບຜູ້ດຽວໄດ້ ບໍ່ມີບັນຫາຫຍັງ. ແລ້ວຄົນທີ່ມີຄວາມສາມາດຢ່າງເພິ່ນນີ້ ລອຍນ້ຳໄດ້ ແລ້ວຈະເຮັດໃຫ້ຄົນອື່ນຈົມນ້ຳຢູ່ນີ້ນະ ມັນຊິບໍ່ສົມຄວນ ເພິ່ນວ່າ ບໍ່ສົມຄວນແລ້ວ. ມັນບໍ່ສົມຄວນ. ມັນຕ້ອງໃຫ້ຄົນອື່ນໄປນຳໄດ້ ຊ່ອຍຄົນອື່ນໄດ້. ເພິ່ນພົ້ນແລ້ວ ຢາກໃຫ້ຄົນອື່ນພົ້ນນຳນີ້ ເພິ່ນຕັດສະຮູ້ແລ້ວ ຢາກໃຫ້ຄົນອື່ນຕັດສະຮູ້ນຳ ຈັ່ງຊີ້. ຕົວເອງໝົດກິເລດ ກໍຢາກໃຫ້ຄົນອື່ນໝົດນຳ ຈັ່ງຊີ້. ຄົນບາງຄົນເປັນຈັ່ງຊີ້ເດ້ແມ່ຕູ້ ຢາກຊ່ອຍຄົນ ເຫັນບໍ່ລະ? ມື້ນັ້ນໄປງານຍາທ່ານໃຫຍ່ດວງດີ ອິນທະປັນໂຍ ກໍມີເຫັນອາສາສະໝັກ ພວກຈິດອາສາມາຊ່ອຍວຽກຊ່ອຍງານ ກໍເລີຍໄດ້ຖາມເຂົາເຈົ້າ ພວກມູນນິທິກູ້ໄພທັງຫຼາຍ ວ່າໝູ່ເຈົ້ານີ້ມານີ້ໄດ້ ເຂົາເພິ່ນຈ້າງມາເທົ່າໃດ? ບໍ່ໄດ້ ຂ້ານ້ອຍມາຊ່ອຍເດ້ ມາຊ່ອຍຂ້ານ້ອຍ ບໍ່ໄດ້ຄິດຫຍັງ. ຕັ້ງແຕ່ມື້ຈົນເລີກງານ ຕັ້ງແຕ່ຈົນແລ້ວ ຕາກແດດຕາກຝົນພວກນີ້ນະ ເຮົາເຫັນແລ້ວແມ່ນບໍ່ລະ? ເຮົາຕາກແດດຕາກຝົນຢືນ ເນຍ ຄົນບາງຄົນນີ້ເຮັດຫຍັງເຮັດໄດ້ ຍອມຕາຍເພື່ອຄົນອື່ນໄດ້ເດ້. ອັນນີ້ມັນບຸກຄົນພິເສດ. ຄົນສ່ວນຫຼາຍແລ້ວຈະເຮັດຄຸນງາມຄວາມດີເພື່ອຕົວເອງ. ມັນເປັນບຸກຄົນທຳມະດາທົ່ວໄປ, ຄົນທຳມະດາທົ່ວໄປຈະເປັນຊີ້. ແຕ່ວ່າບຸກຄົນໃດເຮັດເພື່ອຄົນອື່ນນີ້ນະ ເຮັດຄົນອື່ນໄດ້ນີ້ ຈະເປັນບຸກຄົນພິເສດ, ເປັນບຸກຄົນທີ່ປະເສີດພິເສດທີ່ສຸດ. ສະນັ້ນເຮົາເບິ່ງຕົວຢ່າງນີ້ກໍແລ້ວກັນເນາະ, ເບິ່ງຕົວຢ່າງນີ້ກໍແລ້ວກັນວ່າ ສອງຄົນນີ້ ສອງຄົນນີ້ເປັນຄົນພິເສດ. ແລ້ວພະພຸດທະເຈົ້າໄດ້ຕັດກັບດາບົດນີ້ວ່າ ທ່ານລືສີໃຫຍ່ ລືສີຜູ້ມີຄຸນໃຫຍ່ນີ້ ພະນາງຜູ້ນີ້ນີ້ຈະເປັນຄູ່ບຸນຄູ່ບາລະມີ ເປັນຄູ່ສ້າງບາລະມີຢ່າງດີ. ບໍ່ໄດ້ເຮັດໃຫ້ທ່ານໜັກອົກໜັກໃຈຫຍັງເລີຍເດ້, ບໍ່ໄດ້ສ້າງຄວາມໜັກໃຈໃຫ້ທ່ານແຕ່ປະການໃດ, ມີແຕ່ວ່າຊ່ອຍໜູນ ຊ່ອຍອຸປະຖຳຄ້ຳຊູເກື້ອກູນ ໃຫ້ທ່ານສຳເລັດເປັນພະພຸດທະເຈົ້າໄດ້ໂດຍໄວ. ບໍ່ແມ່ນມາເຮັດໃຫ້ທ່ານຊັກຊ້າເສຍເວລາ. ສະນັ້ນທ່ານຕ້ອງຍິນດີໃນນ້ຳຈິດນ້ຳໃຈຂອງນາງຜູ້ນີ້ ມາທຳປະໂຫຍດເກື້ອກູນແກ່ທ່ານໂດຍຕົງເລີຍ. ນັ້ນ ເມື່ອເວົ້າຊີ້ແລ້ວ ການສ້າງບາລະມີເພື່ອເປັນພະພຸດທະເຈົ້ານັ້ນ ຈະຂາດຜູ້ຍິງບໍ່ໄດ້, ບໍ່ຄືສ້າງຜູ້ອື່ນເດ້. ຖ້າໄປເປັນພະປັດເຈກພະພຸດທະເຈົ້າກໍດີ ເປັນພະອະລະຫັນນີ້ ບໍ່ຕ້ອງມີຜູ້ຍິງມາກ່ຽວຂ້ອງກໍໄດ້. ພະໂພທິສັດເນາະ ສ້າງເປັນພຸດທະເຈົ້າຕ້ອງໃຊ້ບາລະມີ 30 ໃຊ້ບາລະມີເຖິງ 30 ພະປັດເຈກ 20 ພະອະລະຫັນ 10 ບາລະມີ 10 ແລ້ວກໍພະພຸດທະເຈົ້ານີ້ ນອກຈາກຈະສ້າງບາລະມີ 10 ແລ້ວ ຕ້ອງມີປັນຈະມະຫາປະລິດຈາຄະ ເນຍ ປັນຈະມະຫາປະລິດຈາໂຄ ຕິໂສຈະລິຍາ ມັນຫຼາຍເດ້ເນາະ. ປັນຈະມະຫາປະລິດຈາຄະນີ້ມີຫຍັງແດ່? ສະຫຼະຊັບສົມບັດຕົວເອງໄດ້ທຸກຢ່າງ, ສະຫຼະລາຊະສົມບັດໄດ້, ສະຫຼະລູກກໍໄດ້, ສະຫຼະເມຍໄດ້, ແລ້ວກໍສະຫຼະຊີວິດໄດ້. ເນຍ ໝາຍຄວາມວ່າຕ້ອງສະຫຼະ, ບໍ່ແມ່ນວ່າສະຫຼະໄດ້, ບໍ່ແມ່ນ, ຕ້ອງສະຫຼະເດ້. ຊັບສົມບັດຂອງຕົວເອງສະຫຼະໄດ້ໝົດ, ທານໄດ້ໝົດ, ອະໄວຍະວະທານໄດ້ໝົດ, ບໍ່ມີເຫຼືອ. ລູກເມຍທານໄດ້ໝົດ, ຊີວິດກໍທານໄດ້ໝົດ, ແບບນີ້. ເຫັນບໍ່ລະ? ມັນຂາດອີ່ຫຍັງລະ? ເອົ້າ ຖ້າບໍ່ມີເມຍກໍບໍ່ມີລູກ, ຖ້າບໍ່ມີລູກກໍບໍ່ມີເມຍ. ເອົ້າ ຕົງນີ້ຕ້ອງທານລູກທານເມຍເດ້. ເພິ່ນເວົ້າໄວ້ຈັ່ງໃດລະ? ຜູ້ທີ່ຈະເປັນພຸດທະເຈົ້າຕ້ອງທານລູກທານເມຍເນຍເທົ່າໃດ? ທໍ່ກັບຜູ້ຍິງຜູ້ຊາຍຢູ່ໃນໂລກອັນນີ້. ມັນຄັນ ໂອ້ໂຫ ຄົນທີ່ຈະມາເປັນລູກເປັນເມຍພຸດທະເຈົ້ານີ້ນະ ພະໂພທິສັດ ມັນຈະຕ້ອງຖືກທານເນາະ ຂະໜາດນັ້ນ ຕ້ອງຍອມໂຕຂະໜາດນັ້ນເດ້. ມັນບໍ່ແມ່ນເລື່ອງທຳມະດາ ຕ້ອງໜັກ ເປັນງານທີ່ໜັກ ງານທີ່ໜັກຫຼາຍ. ຖ້າລຳພັງແຕ່ສ່ວນໂຕນີ້ບໍ່ຍາກ ອັນນີ້ນີ້ເອົາໝູ່ໄປທານນີ້ມັນບໍ່ແມ່ນງ່າຍ. ແລະອີກຢ່າງໜຶ່ງເນຍ ມັນເປັນຕຳແໜ່ງຂອງໂລກນະ. ຕຳແໜ່ງອັນໃດລະ? ປາດຖະໜາເປັນລູກພະພຸດທະເຈົ້າ, ປາດຖະໜາເປັນເມຍພະພຸດທະເຈົ້າ. ອັນນີ້ເຮົາເວົ້າຕາມຊາວໂລກເນາະ, ພະໂພທິສັດກໍໄດ້ ວ່າຈັ່ງຊີ້ກໍໄດ້. ຖ້າບໍ່ມີຜູ້ຍິງ ບໍ່ຍອມຮັບຜູ້ຍິງ ມັນກໍຜູ້ຍິງ ຕຳແໜ່ງນີ້ກໍວ່າງ ຕຳແໜ່ງລູກກໍວ່າງ ຕຳແໜ່ງເມຍກໍວ່າງ ເນຍ ເປັນຊີ້ເດ້. ສະນັ້ນວ່າງບໍ່ໄດ້. ພະໂພທິສັດເຈົ້າທຸກພະອົງແຫຼະ ກ່ອນຈະໄດ້ເປັນພຸດທະເຈົ້າຕ້ອງມີເມຍກ່ອນ. ເອົາ ຖ້າບໍ່ມີເມຍ ມັນກໍຕຳແໜ່ງນີ້ມັນໃຊ້ ຄົນເຂົາເຈົ້າປາດຖະໜາໄວ້ແລ້ວເດ້. ຂໍໄດ້ເປັນຄູ່ບາລະມີຈົນຊາດສຸດທ້າຍນະ ຜູ້ໄດ້ເປັນລູກກໍຄືກັນ ນີ້ ມັນບໍ່ໄດ້. ສະນັ້ນ ພະພຸດທະເຈົ້າເພິ່ນຍັງມີເມຍເດ້ ກ່ອນຊິໄປບວດນະ ເຮົາກໍຕ້ອງມີເມຍກ່ອນຕົວະ ກໍເວົ້າໄດ້ເນາະ. ແລ້ວມີເມຍແລ້ວໜີເມຍບໍ່ໄດ້ບໍ່ລະ? ເຈົ້າໜີໄດ້ບໍ່ລະ? ພະເຈົ້າມີແລ້ວເພິ່ນໜີເດ້ ເພິ່ນໜີໄດ້ເດ້. ຈັ່ງຊີ້ເດ້ ຖ້າຊິຮຽນແບບເພິ່ນກໍຮຽນໃຫ້ຄົບເນາະ ຢ່າຮຽນຢ່າງໃດຢ່າງໜຶ່ງຫັ້ນນະ. ເອົາແຕ່ບ່ອນເພິ່ນມີເມຍຫັ້ນ ອັນຕອນເພິ່ນໄປບວດບໍ່ເອົາ. ອັນຄົນນີ້ມັນກໍເວົ້າເຂົ້າຂ້າງຕົວເອງທັງນັ້ນແຫຼະນາ. ເພິ່ນມີເມຍເພິ່ນກໍສະຫຼະໄດ້. ເອົາ ບັດນີ້ເນາະ ເມື່ອປາດຖະໜາຊັ້ນແລ້ວ ເລັ່ງເຄື່ອງນີ້ ພະພຸດທະເຈົ້ານີ້ນະແມ່ຕູ້ ຄົນທີ່ຈະປາດຖະໜາພະພຸດທະເຈົ້ານີ້ຍິ່ງໃຫຍ່ອີ່ຫຼີເດ້. ພະພຸດທະເຈົ້າໄດ້ໂຍນດອກບົວນີ້ ໂຍນດອກບົວແປດກຳມືນີ້ ທີ່ເພິ່ນຮັບໄວ້ນີ້ ບູຊາເລີຍແມ່ຕູ້ ບູຊາພະລືສີອົງນີ້ນະ ນອນຢູ່ເດ້. ພະພຸດທະເຈົ້າເວົ້າຫຍັງກໍນອນຟັງເບິ່ງ ບູຊາ ແລ້ວກໍວຽນພະທັກສິນອ້ອມສາມຮອບພຸ້ນນະ. ພະພຸດທະເຈົ້າຊິເຮັດຫຍັງຜູ້ໃດຈັ່ງຊີ້ ມີໃນໂລກບໍ່? ບໍ່ມີເດ້. ສະນັ້ນນີ້ຍິ່ງໃຫຍ່ອີ່ຫຼີເດ້. ພະສາວົກ 400,000 ເນາະ 400,000 ກໍໄດ້ໂຍນດອກໄມ້ທີ່ຍາດໂຍມບູຊາມານະ ຍາດໂຍມເອົາມາຖວາຍບູຊາ. ເບິ່ງດູຄົນທັງເມືອງຊິໄປວ່າຈັ່ງໃດລະ ຄົນທັງບ້ານທັງເມືອງນະ ບູຊາ ກໍໂຍນຈົນເປັນພູເຂົາເຫຼົ່າກາພຸ້ນນະ ຈົນເປັນພູເຂົາເຫຼົ່າກາ. ຫຼັງຈາກເນາະ ບາດນີ້ນີ້ແຜ່ນດິນໄຫວພຸ້ນເດ້ ແຜ່ນດິນໄຫວເດ້ ບໍ່ແມ່ນທຳມະດາເດ້. ພະພຸດທະເຈົ້າກໍສະເດັດເຂົ້າໄປໃນເມືອງເນາະ ເຂົ້າໄປໃນເມືອງ. ບາດນີ້ພະໂພທິສັດ ຫຼັງຈາກພະພຸດທະເຈົ້າເຂົ້າໄປໃນເມືອງ ລຸກຂຶ້ນມາ ມານັ່ງຢູ່ບົນກອງດອກໄມ້ຫັ້ນ. ບາດນີ້ເທວະດາ ຫຼັງຈາກພະພຸດທະເຈົ້າພະຍາກອນແລ້ວ ເທວະດາໄດ້ສາທຸການ ກ້ອງທັງໂລກເລີຍເດ້ ທົ່ວໂລກ ທົ່ວຈັກກະວານເລີຍ ສາທຸ ສາທຸ ສະໜັ່ນຫວັ່ນໄຫວ ແຜ່ນດິນສະທ້ານສະເທືອນ ບໍ່ແມ່ນທຳມະດາ. ພະພຸດທະເຈົ້າພະຍາກອນວ່ານາງສຸມິຕາ ນາງສຸມິຕາລູກເສດຖີ ອາຍຸ 16 ປີ ວ່າຈະໄດ້ເປັນຄູ່ບາລະມີນີ້ ແຜ່ນດິນໄຫວອີກເດ້ ແຜ່ນດິນໄຫວ ບໍ່ແມ່ນທຳມະດາ. ຫຼັງຈາກພະພຸດທະເຈົ້າສະເດັດເຂົ້າໄປໃນເມືອງເນາະ ພະໂພທິສັດກໍເລີຍຂຶ້ນມານັ່ງສະມາທິ ພິຈາລະນາວ່າເຮົາຈະເຮັດຢ່າງໃດຕໍ່ໄປນີ້. ກໍເລີຍພິຈາລະນາຕ້ອງສ້າງບາລະມີເນາະ ສ້າງບາລະມີໃຫ້ 30 ໃຫ້ສົມບູນທີ່ສຸດ. ບາລະມີທີ່ສ້າງມາຍັງທຳມະດາຢູ່ ຈະຕ້ອງເຂັ້ມຂຸ້ນຂຶ້ນໄປອີກແມ່ຕູ້ເອີຍ. ສີ່ອະສົງໄຂກັບແສນກັບນີ້ຕ້ອງເຂັ້ມຂຸ້ນທີ່ສຸດເລີຍເດ້. ອັນນັ້ນຍັງຖືວ່າທຳມະດາມານະ ທຳມະດາມາເລື້ອຍໆໆ. ບາດນີ້ພໍພິຈາລະນາເຖິງບາລະມີ 30 ແມ່ຕູ້ ແຜ່ນດິນໄຫວອີກເທື່ອໜຶ່ງ. ພະພຸດທະເຈົ້າໄປນັ່ງສັນເຂົ້າຢູ່ໃນເມືອງ ແຜ່ນດິນໄຫວນີ້ມັນເຮືອນອີ່ຫຍັງປິວລະເນລະນາດ. ເນຍ ຊາວບ້ານຊາວເມືອງນີ້ແຕກຕື່ນໂກລາຫົນເນາະ. ພະພຸດທະເຈົ້າກໍເລີຍບອກວ່າ ບໍ່ມີອັນຕະລາຍອີ່ຫຍັງດອກ. ດາບົດເພິ່ນພິຈາລະນາເຖິງບາລະມີຂອງເພິ່ນ ແຜ່ນດິນໄດ້ໄຫວ. ຊາວບ້ານຊາວເມືອງກໍເລີຍ ໂອ້ ບໍ່ແມ່ນທຳມະດາເນາະ ກໍເລີຍສາທຸການອີກຄັ້ງໜຶ່ງ. ເບິ່ງດູ ມັນບໍ່ແມ່ນທຳມະດາເດ້ແມ່ຕູ້ເອີຍ ຍິ່ງໃຫຍ່ເດ້ ຍິ່ງໃຫຍ່ດີເດ້. ຊາວບ້ານຊາວເມືອງກໍເລີຍ ໂອ້ຍ ພະພຸດທະເຈົ້າບອກວ່າ ຖ້າພວກທ່ານທັງຫຼາຍບໍ່ສາມາດຈະສຳເລັດມັກຜົນນິບພານໃນຊາດນີ້ໄດ້ ພວກທ່ານກໍປາດຖະໜາຮ່ວມກັບພະໂພທິສັດອົງນີ້ໄດ້. ຊາວບ້ານຊາວເມືອງກໍເລີຍປາດຖະໜາເນາະ ສາທຸເດີ ຜູ້ຂ້ານີ້ບໍ່ສາມາດສຳເລັດມັກຜົນນິບພານໃນພະພຸດທະເຈົ້ານີ້ ຂໍເປັນຜູ້ສ້າງບາລະມີຮ່ວມໃນພະພຸດທະເຈົ້າອົງໂຄຕະມະເນາະ ຊື່ວ່າໂຄຕະມະເດ້ ໂຄຕະມະ. ແລ້ວນະ ຫຼັງຈາກນາງສຸມິຕາໄດ້ປາດຖະໜາໄປແລ້ວ ມີອີກຜູ້ຍິງ ຜູ້ຍິງອີກກຸ່ມໜຶ່ງເນາະ ປະມານ 16,000 ຄົນ ປາດຖະໜາຮ່ວມສ້າງບາລະມີ. ຄົນພວກນີ້ນີ້ຄືວ່າເປັນຜູ້ຮ່ວມສ້າງບາລະມີເດ້. ຄົນພວກນີ້ ພຸດທະເຈົ້າໄປເກີດໃສກໍແມ່ນໄດ້ໄປນຳເນາະ, ເກີດເປັນປູເປັນປາ ເກີດເປັນໝູເປັນໝາ ໄປນັ້ນກໍໄປ ຮ່ວມສຸກຮ່ວມທຸກໄປຕະຫຼອດເດ້ ພວກນີ້ເດ້. ມັນເອີ້ນວ່າເປັນກອງເຊຍ ເປັນຂາເຊຍ ເພາະສະນັ້ນ ຄົນພວກນີ້ຈະເຮັດຫຍັງກໍໄດ້ເບິດ, ຈະຂ້າ ຈະແກ່ງ ຈະເອົາໄປເຮັດຫຍັງໄດ້ ໄດ້ໝົດ. ພວກນີ້ຈິດອາສາວ່າໄປ, ບໍ່ແມ່ນວ່າໄດ້ບັງຄັບ, ບໍ່ໄດ້ບັງຄັບມາເດ້. ແຕ່ວ່າເປັນຄວາມສະໝັກໃຈເດ້. ແລ້ວຍາວນານແມ່ຕູ້ເອີຍ ການສ້າງບາລະມີນີ້ເນາະ, ສ້າງບາລະມີນີ້ບໍ່ໄດ້ສ້າງດົນປານນັ້ນ, ຄວາມຈິງນີ້ນະ ຢ່າງສູງສຸດກໍແສນກັບເທົ່ານັ້ນ ແມ່ນບໍ່ລະ? ປາດຖະໜາເອຕະລະຄະກໍໄດ້ ກໍແສນກັບກໍສຳເລັດ. ແຕ່ວ່ານີ້ສີ່ອະສົງໄຂກັບແສນກັບ ແມ່ຕູ້ ມັນຊ່າງຍາວເດ້, ຍາວນານອີ່ຫຼີ. ພະປັດເຈກະພຸດທະເຈົ້າກໍສອງອະສົງໄຂແສນກັບເທົ່ານັ້ນ. ແຕ່ອັນນີ້ນະ ພວກນີ້ນະ ຮ່ວມພະພຸດທະເຈົ້າມານີ້ນະ ສີ່ອະສົງໄຂແສນກັບ ຍາວນານ. ພະໂພທິສັດຊາດນັ້ນ ຫຼັງຈາກໄດ້ພະຍາກອນຈັ່ງຊັ້ນແລ້ວກໍເຫາະໄປປ່າຫິມະພານ, ບໍ່ໄດ້ມາບວດເປັນພະພິກຂຸເດ້, ບໍ່ໄດ້ມາບວດເດ້. ໄປບຳເພັນພຽນຢູ່ປ່າຫິມະພານ ເອົາເຄັ່ງຄັດອຸກິດວິກິດນະ ທີ່ສຸດ ທີ່ສຸດເລີຍເດ້. ຫຼັງຈາກຕາຍໄປ ໄປເກີດທີ່ພົມມະໂລກ. ນາງສຸມິຕານີ້ກໍຄືກັນ, ຕັ້ງແຕ່ມື້ນັ້ນມາກໍບໍ່ແຕ່ງງານອີກເດ້, ບໍ່ໄດ້ມີຜົວມີຄອບມີຄົວ, ບຳເພັນພຽນເລີຍເດ້ ຕັ້ງແຕ່ຈົນຕະຫຼອດຊີວິດ, ກໍໄປເກີດທີ່ຊັ້ນ ຢູ່ທີ່ເມືອງສະຫວັນ. ເລີ່ມແລ້ວເດ້ບັດນີ້ເນາະ, ເລີ່ມຕັ້ງແຕ່ຊາດນັ້ນເປັນຕົ້ນມາ ພະໂພທິສັດເຮົາກໍຈຸຕິຈາກພົມລົງມາ ກໍມາແລ້ວເດ້ບັດນີ້, ມາເຈີກັນແລ້ວບັດນີ້, ມາເຈີກັນຕະຫຼອດເລີຍເດ້ບັດນີ້ເນາະ. ມີນ້ອຍຊາດທີ່ບໍ່ພໍ້ກັນ, ມາເຈີກັນຕະຫຼອດເລີຍ, ຮ່ວມສ້າງບາລະມີມາຕະຫຼອດ. ເລີ່ມແລ້ວເດ້, ເລີ່ມເຈີບົດທົດສອບຢ່າງໜັກເນາະ. ສາເຫດທີ່ພະໂພທິສັດເນີ້ຍ ເປັນຫຍັງຄ່ອຍຮັກນາງນີ້? ເປັນຫຍັງນາງນີ້ຈັ່ງຮັກພະໂພທິສັດ? ເພາະເປັນຄວາມປາດຖະໜາຂອງເພິ່ນເອງ. ພະໂພທິສັດກໍຮັກນາງນີ້ໃຈດຽວເດ້, ບໍ່ໄດ້ຮັກຄົນອື່ນເດ້. ຕັ້ງແຕ່ມື້ນັ້ນຮອດຈົນສຸດທ້າຍ ບໍ່ໄດ້ຮັກຄົນອື່ນເດ້. ນີ້ ອັນນີ້ບໍ່ຈົບດອກເນາະ, ເລື່ອງນີ້ຍັງບໍ່ທັນຈົບ. ເພາະວ່າເປັນການທ້າວຄວາມມາຊື່ໆ, ຕ້ອງມີພາກສອງເລື່ອງນີ້ນະ, ວ່າຈະໃຫ້ຈົບບໍ່ຈົບແມ່ຕູ້. ກະທ້າວຄວາມວ່າເປັນຫຍັງຈັ່ງເປັນຈັ່ງຊີ້ຊັ້ນເດ, ມັນບໍ່ແມ່ນເລື່ອງທຳມະດາເດ້, ມັນເປັນເລື່ອງທີ່ຍິ່ງໃຫຍ່ອີ່ຫຼີ. ຄົນໃນໂລກນີ້ ພະໂພທິສັດນະ ສ້າງບາລະມີມາ 16 ກັບ 16 ອະສົງໄຂນະແມ່ຕູ້. 16 ອະສົງໄຂຍັງບໍ່ໄດ້ມີຄູ່ຄອງອັນເປັນຫຼັກຖານນັ້ນເດ້, ມັນບໍ່ມີເດ້. ບໍ່ມີເດ້, ຍັງແບບວ່າເລື່ອນລອຍຢູ່ເດ້. ຊ່ວງນັ້ນບໍ່ມີອີກ ກໍເອີ້ນວ່າບໍ່ມີຄູ່ຕາຍໂຕເດ້. ມັນຈະເປັນປ່ຽນໄປປ່ຽນມາເນາະ, ປ່ຽນໄປປ່ຽນມາ. ຕັ້ງແຕ່ນັ້ນມານີ້ແມ່ຕູ້ເອີຍ, ຄົນປາດຖະໜາຊິເປັນຫຍັງ ມັນຈະເປັນເລີຍເດ້. ບໍ່ແມ່ນວ່າ ຊາດສຸດທ້າຍຈັ່ງໄດ້ເປັນເດີ, ບໍ່ແມ່ນເດ້. ເລີຍເປັນຄູ່ຮ່ວມບາລະມີມາຕະຫຼອດ. ຜູ້ທີ່ເປັນປາດຖະໜາເປັນລູກກໍໄດ້ເປັນມາຕະຫຼອດແມ່ຕູ້, ເປັນລູກມາຕະຫຼອດ. ຜູ້ທີ່ປາດຖະໜາເປັນອີ່ຫຍັງກໍເປັນມາຕະຫຼອດເດ້. ບໍ່ແມ່ນວ່າຊິມາເປັນເອົາຊາດສຸດທ້າຍນີ້ ບໍ່ແມ່ນເດ້. ຢ່າງພະອານົນເນາະ, ຄວາມມັນເປັນພຸດທະອຸປະຖາກ ກໍເປັນມາຕະຫຼອດ, ມາຢູ່ໃກ້ຊິດຕິດແທດ ມາໄປຈັ່ງໃດກໍໄປດ້ວຍຈັ່ງຊີ້ນະ, ເປັນຈັ່ງຊີ້ເດ້. ສະນັ້ນນີ້ ມັນເໝືອນກັບວ່າໜັງເນາະ, ເໝືອນລະຄອນທີ່ເຂົາສະແດງ ຕັ້ງແຕ່ຕົ້ນຈົນຈົບ, ຮ່ວມສ້າງ ຮ່ວມເຂົ້າຢູ່ໃນສາກລະຄອນສາກໜັງນັ້ນມາຕະຫຼອດ ຈົນຈົບ, ຈົນສະແດງຈົບ. ບໍ່ແມ່ນທຳມະດາເດ້, ໜັງໃຫຍ່ເດ້ ໜັງນີ້ນະ, ຟອມຍັກວ່າຊະໄປ, ໜັງຟອມຍັກ, ໜັງໃຫຍ່, ສ້າງດ້ວຍຊີວິດຈິດໃຈອີ່ຫຼີເດ້. ບໍ່ມີເບື່ອ, ບໍ່ມີໜ່າຍ, ບໍ່ມີລົດ, ບໍ່ມີລະ, ບໍ່ມີເລີກ, ໜັງເລື່ອງນີ້ນະ. ສະນັ້ນພວກເຮົາເຫັນການສ້າງບາລະມີຂອງພະໂພທິສັດແລ້ວ ມັນຍິ່ງໃຫຍ່ອີ່ຫຼີ, ແລ້ວກໍຂອງພະນາງພິມພານີ້ກໍຍິ່ງໃຫຍ່ເດ້, ບໍ່ໄດ້ທຳມະດາເດ້. ສະນັ້ນນີ້ ບຸກຄົນຜູ້ຍິງທີ່ອັນດັບໜຶ່ງຂອງໂລກຄືໃຜ? ກໍຕ້ອງບອກວ່ານາງພິມພາເດ້, ອັນດັບໜຶ່ງຂອງໂລກ, ເບີໜຶ່ງຂອງໂລກເລີຍເດ້. ບໍ່ມີຜູ້ໃດເຮັດໄດ້ເນາະ, ບໍ່ມີຜູ້ໃດເຮັດໄດ້ຈັ່ງຊັ້ນ. ສະນັ້ນນີ້ ໃນພະພຸດທະເຈົ້າອົງໜຶ່ງກໍມີຜູ້ດຽວ, ຜູ້ຍິງຜູ້ດຽວເທົ່ານັ້ນ. ສະນັ້ນເຮົາຢູ່ເບື້ອງຫຼັງຂອງການສຳເລັດຂອງພຸດທະເຈົ້າທຸກຢ່າງ. ພະໂພທິສັດເຮັດອີ່ຫຍັງກໍແມ່ນນາງນີ້ກໍແມ່ນເປັນຜູ້ສະໜັບສະໜູນທັງໝົດ. ສະນັ້ນມື້ນີ້ກໍໝົດເວລາ ເວລາໝົດ ບໍ່ສາມາດຈະເລົ່າໃຫ້ຈົບໄດ້ ມື້ອື່ນຈັ່ງຊິຕໍ່ໃຫ້ຟັງ ວ່າເປັນຈັ່ງໃດພາກທີສອງນີ້ ຈັ່ງໃດກໍຊິພະຍາຍາມໃຫ້ຈົບເນາະ. ແລ້ວກໍຖືວ່ານາງນີ້ເປັນສຸດທ້າຍ ນາງເອກຕາຍກໍຄືຈົບນະ ເອົາໃຫ້ຈົບ ບໍ່ຈົບບໍ່ໄດ້. ກໍຍັງມີຫຼາຍນາງຢູ່ເດ້ແມ່ຕູ້ ນາງພິກຸນີມີເທົ່ານີ້ ບໍ່ແມ່ນ ມັນບໍ່ຈົບດອກ ຫຼາຍໂພດ. ແຕ່ວ່າກໍຈະເຊົາ ບັດນີ້ຈະເວົ້າທຳມະໄປ ເຮົາເວົ້າເລື່ອງເກົ່າໂດນຫຼາຍ ມັນກໍຊິກິນອາຫານຖ້ວຍເກົ່າເນາະ ລົດເກົ່າກໍຊິເບື່ອໜ່າຍ ກໍຊິປ່ຽນໄປເລື່ອງນັ້ນເລື່ອງນີ້ໄປ ກິນໄປກິນອາກະທຳໄປເນາະ. ເອົາ ສະນັ້ນກໍໄດ້ຟັງຜູ້ຍິ່ງໃຫຍ່ໄປແລ້ວ ເຮົານີ້ຊິເອົາຕົວຢ່າງເພິ່ນຈັກໜ້ອຍໄດ້ບໍ່? ຂໍຕົວຢ່າງ ເອົາມາເປັນຕົວຢ່າງ ຖ້າເອົາເປັນຕົວຢ່າງບໍ່ໄດ້ ກໍເອົາມາເປັນກຳລັງໃຈໄດ້ບໍ່? ເວລາເຮົາທໍ້ເຮົາແທ້ ເຮົາເບິ່ງເພິ່ນເປັນຫຍັງເດ? ເບິ່ງເພິ່ນ ເພິ່ນສ້າງບາລະມີເປັນຈັ່ງໃດ? ເຮົາຕ້ອງມີບຸກຄົນຕົ້ນແບບ ເຮົາຕ້ອງເອົາຜູ້ໃດຜູ້ໜຶ່ງເປັນໄອດອນເນາະ ເປັນຕົວຢ່າງ ເປັນແບບຢ່າງ ເປັນໄວ້ໃນໃຈເຮົາເດ້. ເວລາເຮົາທໍ້ເຮົາຖອຍເກີດ ເຮົານຶກເຖິງພະພຸດທະເຈົ້າກໍດີ ນຶກເຖິງພະນາງພິມພາເນາະ ເພິ່ນເຮັດໄດ້ຈັ່ງໃດ? ເຮົາເຮັດເທົ່ານີ້ກໍຊິຕາຍແລ້ວບໍເຈົ້ານະ? ດ່າມັນຕົວເອງ ໂອວາດມັນ ດ່າມັນແຮງໆໂລດ. ຈັ່ງຊີ້ມັນຊິໄດ້ບັນລຸມັກຜົນນິບພານອີ່ຫຍັງເຈົ້ານີ້ນະ? ຊິເອົາຕົວກໍຍັງບໍ່ລອດນະ ຊິເອົາພົ້ນອະບາຍນີ້ກໍຍັງບໍ່ໄດ້ ເຈົ້າຊິໄປພົ້ນທຸກໄດ້ຈັ່ງໃດ? ມັນຕ້ອງດ່າມັນ ກິເລດນີ້ມັນບໍ່ໄດ້ເດ້. ເຮົາດ່າກິເລດນະ ແມ່ຕູ້ເດ້. ສະນັ້ນໃນຟັງເທດຟັງທຳແລ້ວກໍຂໍໃຫ້ເກີດສະຕິເກີດປັນຍາ ຈະໄດ້ຮູ້ແຈ້ງແທງຕະຫຼອດໃນພະທຳຄຳສອນພຸດທະເຈົ້າ ຈະໄດ້ບັນລຸທຳເໝິດທຸກຜູ້ທຸກຄົນດ້ວຍເທີ້ນ.